ເບີຣີໂອຊິດີກວ່າ. ເປັນເທົ່າໃດເບິດຫັ້ນນະ? 150,000. ມັນຍັງ ເຮົາຈະເອົາໄປປ່ອຍຊະ. ເອົາ ເບິ່ງກ່ອນ 150,000 ເອົາ 130,000 ໄດ້ບໍ່? ບໍ່ໄດ້ນີ້ ໄດ້ກິນ. ໄປລູກ ຂຶ້ນໄປ. ເອີຍ ຊິປ່ອຍແມ່. ແມ່ເດັກນ້ອຍນີ້ ກຳລັງ ຂຶ້ນໄປກ່ອນ ເພາະວ່າເຂົາລົງມາກ່ອນ. ຄ່ອຍເຖິງບໍ່ໄດ້ ຄ່ອຍເຖິງແມ່. ເພາະວ່າຂຶ້ນໄປບໍ່ໄດ້ ໄປ. ຕອນນີ້ກຳລັງຈະຂຶ້ນໄປ. ພໍ່ ນີ້ແມ່ວັດຫຍັງ? ໂອ້ ວັດໂພນສີ ວັດໂພ ວັດໂພສີພີ່ນ້ອງ. ສະບາຍດີເດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ FC ເບິດທຸກຄົນພີ່ນ້ອງເອີຍ. ເຂົ້າມາພົບພໍ້ກັບນ້ອງກ້ອງອີກເຊັ່ນເກົ່າເຊັ່ນເດີມ ເຊັ່ນເດີມພີ່ນ້ອງ. ຕອນນີ້ນ້ອງກ້ອງຈະຂຶ້ນໄປຖ່າຍບັນຍາກາດຢູ່ທີ່ວັດໂພສີເນາະ ວັດໂພ ວັດພູ ພູ ຫຼື ໂພສີນີ້ແຫຼະພີ່ນ້ອງເອີຍເນາະ. ຕອນນີ້ນ້ອງກ້ອງກຳລັງຍ່າງຂຶ້ນໄປ ສູງ ສູງຊັນ. ໄດ້ ໄຫວບໍ່? ໄຫວ. ສະບາຍດີພີ່ນ້ອງ. ໄປ ໂອເຄ ໂອເຄ ດຽວອ້າຍພາຂຶ້ນ ຕາກ່ອນ ດຽວອ້າຍພາຂຶ້ນ. ກຳລັງຍ່າງຂຶ້ນໄປ ປາດໂທ້ ປາດ ພີ່ນ້ອງເອີຍ ຄວາມຊັນ. ນີ້ ປາດ ພີ່ນ້ອງເອີຍ ສູງຂະໜາດ. ເຮລໂລ ສະບາຍດີ ສະບາຍດີ. ໂອ້ ຈິໂຕ ໃຊ່ລະອ້າຍ ອ້າຍ. ນີ້ຄືບັນຍາກາດຢູ່ເທິງ ວິວງາມອີ່ຫຼີພີ່ນ້ອງເອີຍ. ເມື່ອຍກໍເມື່ອຍເນາະ. ໂອ້ຍ ໂຕນີ້ບໍ່ເມື່ອຍດອກ. ໂດຍ ໂຕພະລຸມພຸ້ນ ມັນສັ່ນເດ້. ຄານໂຕນັ້ນແຫຼະ ມັນກໍຕ້ອງຄານໂຕນີ້. ກຳລັງຍ່າງຂຶ້ນພີ່ນ້ອງເອີຍ. ພຸ້ນນະ. ນີ້ຄືເພິ່ນຂຽນບອກເນາະ ຊື່ມາຈາກໃສ. ນີ້ ໄປ ເມື່ອຍຫວາ? ເມື່ອຍ ຕິເປັນໄອ. ໂອ້ ປາດ ພີ່ນ້ອງ ຢູ່ພຸ້ນນະ ວິວສວຍມາກ ວິວສວຍມາກຈິງໆເລີຍ. ຕອນນີ້ກ້ອງກໍໄດ້ຂຶ້ນມາຮອດເທິງແລ້ວ ແຕ່ຄວາມຮູ້ສຶກ ອາດຈະໄດ້ລະ ເມື່ອຍບໍ່? ໂອ້ ຮ້ອນບໍ່? ເຮີ້ຍ ຈະເມື່ອຍເນາະ. ອຸດສ່າແລ່ນມາຈະຕາມທາງເສີຍ. ເມື່ອຍຂະໜາດພີ່ນ້ອງເອີຍ ຂຶ້ນມາທາງໂຄ້ງປາກ ລະ ດອກໄມ້ຊິຊື້ໄໝ? ຮະ? ຊິແມ່ນດອກໄມ້? ບໍ່ ຊິຊື້ ມາຮອດເທິງເລີຍ ມາກັບນ້ອງຊາຍ ນ້ອງ ຍ່າງມາ ເມື່ອຍ. ຊິໄປລົງເນາະ ໄດ້ຍ່າງຫຼາຍ. ປາ ພໍ ພີ່ນ້ອງ ປາໂທ້ ວິວສວຍມາກຈິງໆເລີຍທຸກຄົນ. ໂອ້ໂຫ ນີ້ຄືເມືອງຫຼວງພະບາງເຫຼີເນຍ? ອັນນີ້ຄືຂົວຂ້າມແມ່ນ້ຳເນາະ. ນີ້ ໄປ ຫຼ້າດຳ ຍ່າງມາພີ້ ຍ່າງ. ໄປ ນີ້ຄືບັນຍາກາດພີ່ນ້ອງ ຮະ ຖ່າຍຄລິບກ່ອນແປັບໜຶ່ງ ແປັບໜຶ່ງ. ນີ້ພີ່ນ້ອງ ນີ້ຄືເຂົາກາບກ່ອນ. ເຮົາຈະເຂົ້າໄປໃນ ອັນນີ້ມີຄົນຫຼາຍ ຫຼວງຫຼາຍເນາະ ທີ່ເພິ່ນເຂົ້າມາ. ນີ້ພີ່ນ້ອງ ອັນນີ້ຫາຄືສະໜາມບິນ ໂອ້ ສະໜາມບິນທີ່ເຮົາມາເນາະ ຫັ້ນເດ. ສະໜາມບິນຫຼືບ່ອນເຕະບານ? ສະໜາມບິນຫັ້ນເດ ຍົນຫັ້ນເດ. ມີຍົນຢູ່ ມີຍົນ. ນີ້ ເຂົາມາຫາ ເປັນບັນຍາກາດງາມທີ່ສຸດເລີຍ. ນີ້ ຢູ່ລຸ່ມເນາະ ລົງໄປ ປາ ໂຍນລົງ ໂຍນໂທລະສັບຢູ່ລົງເບິ່ງ ເຂົາຊິເຫັນຢູ່ລຸ່ມ. ວັດພູຫຍັງວະ? ລະມາຮອດແລ້ວ ວັດຫຼວງພະບາງ ວັດພູຫຍັງ? ມາຮອດຫຼວງພະບາງແລ້ວ ຫຼວງພະບາງ. ຕອນນີ້ອ້າຍເພິ່ນກຳລັງຊິປ່ອຍນົກ ໂດຍ ແກະເອົາເຮັດກໍໄດ້ອ້າຍ ແບບວ່າຄ່ອຍເອົາແໜ້ນ ໂດຍ ປ່ອງ ເອົາ ເນາະ ເອົາ ປ່ອຍ ປ່ອຍມັນໄປ. ເອີຍ ໜ້າຮັກອີ່ຫຼີ. ຕົວແມ່ອອກແລ້ວ ຍັງຕົວຜູ້ບໍ່ຍອມ. ມັນກໍ ມັນໄປແລ້ວ. ອຸ້ຍ ຄົນຫຼວງພະບາງບໍ່? ຄົນ ມາແຕ່ໃສ? ເມືອງຄົງ. ເມືອງຄົງ. ບໍ່ ອັນນັ້ນ ນ້ອງວ່າແບບປ່ອຍແລ້ວ ປ່ອຍແລ້ວ ເຂົາໄປຈັບເອົາມາຂາຍຄືເກົ່າແໝ. ແມ່ນໆເນາະ. ອັນນີ້ມັນລົງມາ ມັນກໍຢູ່ ມັນຢູ່ບໍລິເວນແຖວນັ້ນ ເຂົາຈັບມາຂາຍ. ເຫັນບໍ່ທີ່ວ່ານ້ອງເຫັນເຂົາໃສ່ນີ້ໄປໄວ້ນຳແມ່ຢາຍ ຈັກເຂົາເອົາມາແຕ່ໃສ. ແມ່ນ ປ່ອຍແລ້ວກໍຈັບມາເມື່ອຄືນເນາະ. ແມ່ນ. ຖືວ່າ ຂາຍເອົາເງິນບາບຊ້ຳ. ຂາຍເງິນເນາະ. ແມ່ນ. ປ່ອຍຈັ່ງຊີ້ຖືວ່າກໍໄດ້ບຸນຢູ່ບໍ່? ໄດ້. ມັນບໍ່ສ້າງບາບຕື່ມ. ບໍ່ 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 ກໍບໍ່ວ່າເຮົາເປັນການປ່ອຍສັດເດ້ ກໍບໍ່ວ່າຄົນຂາຍບໍ່ໄດ້ບາບເດ້ ກໍ ແມ່ນ. ຖືວ່າມັນໄດ້ອອກແຕ່ຊົ່ວຄາວເນາະ. ແມ່ນ. ໄດ້ແຕ່ບາງມື້ເຂົາຈັບມັນອີກ. ຈັບມັນອີກ ແຕ່ມັນກໍບໍ່ເປັນຫຍັງ. ໜຶ່ງມາ ມັນຄືພວກເປັນຄົນຄືກັນແຫຼະນີ້ ນົກລະ ໜຶ່ງມາຄົນເຮົາຕາຍໄປ ຕາຍໄປກະກຳເດ້ ຕາມກຳ ຈະຕາຍໄປເປັນສັດ ເປັນໝູ ເປັນໝາ ເປັນສັດເດຍລະສານ ເປດວິໄສຫຍັງ ແມ່ນ. ປ່ຽນມາເນາະ. ແມ່ນ. ຊາດນີ້ເປັນຄົນ. ແມ່ນ. ຕາຍອີກຊາດໜ້າ ບາງເທື່ອ ເປັນຄົນ ປ່ຽນໄປປ່ຽນມາ. ແມ່ນ. ບາບມັນບໍ່ສິ້ນສຸດ. ສິ້ນສຸດເນາະ. ແມ່ນ. ພວກຂາຍນົກແນວນີ້ ຂັງໄວ້ເດ້. ແມ່ນ ເລື່ອງຂຶ້ນມາແຕ່ພູໄປເນາະ ເຮົາກໍລົງມາເນາະ. ອັນນີ້ເຮົາກໍເລີຍຈະມາຖ່າຍວັດນີ້ ພໍ່ ນີ້ຫັ້ນ ນີ້ຫັ້ນ ພະບາງ ພະບາງ ພະບາງ. ນີ້ມັນເປັນວັດຫຍັງນີ້? ພະບາງ. ອໍ ໃຫ້ພວກເຮົາມາເບິ່ງວ່າພະບາງມັນເປັນແບບໃດ. ພະບາງເປັນຂອງສັກສິດ ແລະ ນັບຖືທີ່ສຸດຂອງປະເທດລາວເຮົາ ທົ່ວປະເທດ ຂອງຄົນບ້ານຄົນເມືອງ. ນີ້ເນາະ ແຕ່ເພິ່ນບໍ່ໃຫ້ຖ່າຍຮູບພີ່ນ້ອງ ແລ້ວນ້ອງກ້ອງຈະຖ່າຍເອົາແຕ່ທາງນອກຫັ້ນແຫຼະເນາະ ເພາະທາງໃນຄືເພິ່ນບໍ່ໃຫ້ຖ່າຍນະ. ດຽວນ້ອງກ້ອງຈະຂຶ້ນໄປກາບກ່ອນພີ່ນ້ອງ ແຕ່ກາບໄຫວ້ພີ່ນ້ອງ. ອັນນີ້ກໍຄືຮູບປັ້ນພີ່ນ້ອງ ຮູບປັ້ນໃຫຍ່ອີ່ຫຼີເນາະ. ເດ້ ບໍ່ຮູ້ວ່າຮູບປັ້ນຫຍັງພີ່ນ້ອງເອີຍ. ເດ້ ລາຊະວັງເນາະ ລາຊະວັງເກົ່າພີ່ນ້ອງ. ພະເຈົ້າແຜ່ນດິນ. ຮະ? ລາຊະວັງກໍຄືເຈົ້າແຜ່ນດິນເນາະ. ເຮືອນພະເຈົ້າແຜ່ນດິນ. ເຮືອນພະເຈົ້າແຜ່ນດິນ ເກົ່າຂອງປະເທດລາວເຮົາ. ອໍ. ດຽວນີ້ເຮົາບໍ່ມີ ເພິ່ນບໍ່ມີແລ້ວ ປະເທດ ມັນມີແລ້ວ. ຍັງເຫຼືອແຕ່ລາຊະວັງ ລາຊະວັງຂອງເພິ່ນເນາະ ພີ່ນ້ອງ. ນີ້ ລາຊະວັງໃຫຍ່ອີ່ຫຼີພີ່ນ້ອງເອີຍ. ຊ້າງສາມຫົວ. ສະໄໝແຕ່ກີ້ ອັນຊ້າງສາມຫົວຊິໃນທຸງລາວ ທຸງລາວ. ແມ່ນ ຊ້າງສາມ ນີ້ເດ້ ຊ້າງສາມຫົວ ຢູ່ໃນ ມີອີ່ຫຼີບໍ່ລູກ? ນິທານເພິ່ນກໍວ່າມີ. ຕອນເຮົາກໍໄດ້ມາແຕ່ທ່ຽວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ທ່ຽວກໍສະໜຸກມາກໆເລີຍ. ອ້າຍ ເມື່ອຍບໍ່? ເມື່ອຍ ພີ່ນ້ອງເອີຍ. ຂຶ້ນວ່າວັດພູສີພີ່ນ້ອງເອີຍເນາະ. ຂຶ້ນວັດພູສີ ແລ້ວເຮົາກໍມາທ່ຽວວັດຫຼວງພະບາງພີ່ນ້ອງ. ວັດ ອ້າຍ ວັດສັກສິດຫັ້ນແຫຼະເນາະ ອ້າຍເນາະ. ແມ່ນ ວັດທີ່ປະເທດລາວເພິ່ນນັບຖືກັນທົ່ວປະເທດເລີຍເນາະ. ພະບາງ ວັດກັບວັດພະບາງນະພີ່ນ້ອງເອີຍ. ພະບາງ ແລ້ວກໍເນາະ ລາຊະ ຫຍັງ ລາຊະວັງ ລາຊະວັງ ລາຊະວັງພີ່ນ້ອງເອີຍເນາະ. ເຮົາກໍໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງພີ່ນ້ອງເອີຍ. ສຳລັບຄລິບນີ້ຈະເອົາໄວ້ພຽງສ່ຳນີ້ເດີພີ່ນ້ອງ ເພາະວ່າມື້ອື່ນນີ້ເຮົາຈະອອກເດີນທາງໄປໃສ? ໄປຕາດກວາງຊີ. ໄປຕາດກວາງຊີພີ່ນ້ອງ ຕາດກວາງຊີ. ດຽວກໍຈະຖ່າຍບັນຍາກາດໃຫ້ພີ່ນ້ອງເບິ່ງເນາະ. ໄວ້ຄລິບໜ້າພີ່ນ້ອງ ບາຍບາຍ ອ້າຍ ບາຍບາຍ.